ສະບາຍດີຕອນເຊົ້າພີ່ນ້ອງ ຄືເກົ່າ ມື້ນີ້ເຮົາຊິພາມາຕໍ່ນົກເດີ. ບໍ່ໄດ້ມາຕໍ່ດົນແລ້ວພີ່ນ້ອງເອີຍ ນີ້ມາຕົ້ນເກົ່ານີ້ແຫຼະ ຕົ້ນໝາກແງວນີ້. ນີ້ຈຸດເຮົາຊິນັ່ງເລີຍເນາະ ລອງມາຕໍ່ເບິ່ງ ບໍ່ໄດ້ມາຕໍ່ 2-3 ອາທິດແລ້ວ ມາເບິ່ງວ່າມັນຊິເຂົ້າບໍ່. ຕູ້ເຮົາກໍເອົາໄວ້ບ່ອນເກົ່ານີ້ແຫຼະ ຕູ້. ຕູ້ໄວ້ນີ້ ເມື່ອກີ້ຍ່າງເຂົ້າມາເຫັນສາມສີ່ໂຕນົກເຂົາ. ລຽບຮ້ອຍພີ່ນ້ອງ ແຕ້ມໜຶ່ງ ມາຈັບຢູ່ເທິງນີ້ເນາະ. ໄປ ເຮົາໄປຊອກກັນເລີຍ. ນີ້ ເຫັນບໍ່ພີ່ນ້ອງ ລຽບຮ້ອຍ ໜຶ່ງແຕ້ມ ເຂົານ້ອຍ. ຕຸ້ຍຂະໜາດ. ເຮົາມາຕໍ່ນົກກົດພີ່ນ້ອງ ຮ້ອງປືດໆຢູ່ພຸ້ນນີ້ລະ. ມັນຮ້ອງຢູ່ທາງນີ້. ມາລຸ້ນກັນວ່າມັນຊິເຂົ້າບໍ່. ຍ້າຍມາເລາະແຖວແຄມໜອງພີ່ນ້ອງ. ຕົ້ນໄມ້ໃຫຍ່ ລອງເບິ່ງວ່າມັນຊິເຂົ້າບໍ່. ລຽບຮ້ອຍ ແຕ້ມໜຶ່ງພີ່ນ້ອງເອີຍ ຈັບຢູ່ເທິງພຸ້ນ ຫາກບໍ່ໄດ້ຖ່າຍຕອນຍິງເດີເນາະ ໄປເກັບນຳກັນ. ລຽບຮ້ອຍ. ແຕ້ມທີສອງເລີຍນີ້.